ກ່ອນອື່ນກໍຂໍສະແດງຄວາມເຄົາລົບນັບຖືການນຳພັກລັດ, ພໍ່ແມ່ພີ່ນ້ອງປະຊາຊົນຊາວນະຄອນຫຼວງວຽງຈັນພວກເຮົາ. ມື້ນີ້ພວກເຮົາກໍໄດ້ມາເບິ່ງການຝຶກຊ້ອມກ່ອນການສະແດງເຊິ່ງປະກອບສ່ວນເຂົ້າໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນພວກເຮົາເປັນເຈົ້າພາບ. ອັນນັ້ນກໍຖືວ່າງານມະຫະກຳກິລາແຫ່ງຊາດຄັ້ງທີ 12 ພວກເຮົານີ້ ກໍເປັນຂະບວນການທີ່ສຳຄັນທີ່ສຸດ ເພື່ອເປັນການກະກຽມສະເຫຼີມສະຫຼອງວັນສ້າງຕັ້ງ ສປປ ລາວ ພວກເຮົາຄົບຮອບ 50 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນ ແລະ ຊາວປວງຊົນລາວທັງຊາດກໍມີຄວາມເອກອ້າງທະນົງໃຈ. ອັນນີ້ເປັນຂະບວນການໜຶ່ງໃນການປະກອບສ່ວນ ເຮັດໃຫ້ງານສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ມີບັນຍາກາດຟົດຟື້ນ ແລະ ເປັນການຮ່ວມແຮງຮ່ວມໃຈ ລະດົມກຳລັງແຮງສັງຄົມ ທົ່ວທັງໝົດຂອງທົ່ວປະເທດນີ້ແຫຼະ, ເພາະວ່າງານມະຫະກຳກິລາພວກເຮົາຈະມາທັງໝົດໃນ 18 ແຂວງທົ່ວປະເທດ, ລວມທັງນະຄອນຫຼວງ ແລະ ບັນດາກະຊວງ. ກະຊັ້ນກໍເປັນການປະກອບສ່ວນເຮັດໃຫ້ຂະບວນການວັນຊາດພວກເຮົາມີຄວາມໝາຍຄວາມສຳຄັນຍິ່ງ. ເຮົາມາເບິ່ງໃນການຮັບຊົມໃນການຝຶກຊ້ອມມື້ນີ້ ກໍຖືວ່າ ເຖິງວ່າພວກເຮົາມີເວລາໜ້ອຍ, ການເຕົ້າໂຮມກໍມີຄວາມຫຍຸ້ງຍາກຫຼາຍຢ່າງ, ແຕ່ກໍສາມາດຜ່ານຜ່າມາເບິ່ງແລ້ວ ກໍຖືວ່າການຝຶກຊ້ອມ, ການເອົາໃຈໃສ່ຂອງຄູອາຈານສິດສອນ ກໍຄືບັນດານ້ອງນັກຮຽນ, ລູກຫຼານນັກຮຽນນີ້ ກໍຖືວ່າມີຄວາມຕັດສິນໃຈສູງ, ມີຄວາມໂດດເດັ່ນ, ສວຍສົດງົດງາມໃນບົດດັ່ງກ່າວນີ້. ຄວາມພ້ອມພຽງຮຽງໜ້າກັນ, ຄວາມຕັດສິນໃຈຮ່ວມກັນ, ອັນນີ້ກໍຖືວ່າມີຄວາມກ້າວໜ້າ ຫຼືວ່າມີຄວາມແບບພໍອົກພໍໃຈໃນການຝຶກຊ້ອມຫັ້ນນະ. ມາເບິ່ງການຝຶກຊ້ອມນີ້ ກໍຖືວ່າພວກເຮົາສາມາດນຳເຂົ້າໄປສູ່ໃນການສະແດງໃນມື້ພິທີເປີດງານໄດ້. ອັນນີ້ກໍຄິດວ່າ ສ່ວນວ່າຊິແມ່ນມີການກະກຽມດ້ານພື້ນຖານຕ່າງໆ ສືບຕໍ່ໃນການປັບປຸງ ກໍແມ່ນ ກະທາງຄູອາຈານເພິ່ນກໍຊິໄດ້ສືບຕໍ່ປັບປຸງ ເພື່ອເຮັດໃຫ້ມີຄວາມເຂັ້ມແຂງຕື່ມຂຶ້ນອີກ. ຖືວ່າມາຮອດນີ້ ຖືວ່າການຝຶກຊ້ອມນີ້ ຂ້າພະເຈົ້າວ່າມີຄວາມຄົບຖ້ວນສົມບູນ ເປັນພື້ນຖານແລ້ວ ໃຫ້ແກ່ການຝຶກຊ້ອມຂອງກ້ອນພວກເຮົາ. ສິ່ງສຳຄັນເນາະ ການຝຶກຊ້ອມຂອງເຮົາມີຄວາມສົມບູນແລ້ວ, ແຕ່ວ່ານ້ອງນຸ່ງລູກຫຼານນັກຮຽນນັກສະແດງພວກເຮົານີ້ ກໍຈະຕ້ອງໄດ້ສືບຕໍ່ໃນການສືບຕໍ່ຈັດຕັ້ງປະຕິບັດຕາມແຜນງານທີ່ຄູອາຈານເພິ່ນໄດ້ສິດສອນໃຫ້, ຊິແມ່ນທາງດ້ານລະບຽບວິໄນກໍດີ, ຊິແມ່ນທາງດ້ານສຸຂະພາບກໍດີ, ຊິແມ່ນທາງດ້ານຄວາມສາມັກຄີ, ການຊ່ວຍເຫຼືອເຊິ່ງກັນແລະກັນກໍດີ, ເພື່ອພ້ອມກັນຜ່ານຜ່າຄວາມຫຍຸ້ງຍາກ. ແນ່ນອນວ່າພວກເຮົາຫຼາຍຄົນມາຢູ່ຮ່ວມກັນນີ້ ກໍຊິມີຄວາມຫຍຸ້ງຍາກ, ກະຊັ້ນ ກໍເປັນຄວາມຕັດສິນໃຈຂອງນ້ອງນຸ່ງລູກຫຼານນັກຮຽນ ແລະ ກໍຄວາມເອົາໃຈໃສ່ຂອງຄູອາຈານຝຶກຊ້ອມນີ້ ກໍຂໍໃຫ້ສືບຕໍ່ໄດ້ເຮັດແນວໃດໃຫ້ພວກເຮົາຜ່ານຜ່າຄວາມຫຍຸ້ງຍາກຕ່າງໆຫັ້ນ ແລະ ກໍເອົາເປັນກຳລັງແຮງກຳລັງໃຈຮ່ວມກັນ ເພື່ອເປັນເຈົ້າພາບໃນທີ່ດີຮ່ວມກັນໃນງານມະຫະກຳກິລາແຫ່ງຊາດທີ່ນະຄອນຫຼວງວຽງຈັນພວກເຮົາເປັນເຈົ້າພາບເນາະ. ຂໍຂອບໃຈ. ຂອບໃຈ.